ອຽງໜ້ອຍໜຶ່ງ ພື້ນມັນອຽງ ໃຫ້ໄດ້ປັດຈຸຈັດໄຈມາ ໃຫ້ມີເຈົ້າພາບມາເທອັນຖົມພື້ນໃຫ້ກ່ອນ ຖົມທີ່ໃຫ້ກ່ອນເນາະ ຈະເຮັດເປັນລານທຳ. 10 ລົດບໍ່? ຜູ້ໃດລະ? ໂອ້ ໂຍມແມ່ບໍ່? ໂອ້ ເສດຖີໃຈບຸນ ນາຍທຶນໃຈດີ ມາເປັນເຈົ້າພາບຖົມທີ່ໃຫ້ອີກ 10 ລົດ ສາທຸ ໃຫ້ສົມຫວັງສົມປາດຖະໜາໄວໆເດີແມ່ເດີ. ຂໍອະໄພໃຫ້ຖ້າດົນ ພໍດີໄປເມືອງໝື່ນ ໄປເບິ່ງຕົ້ນໄມ້ສັກ ເຂົາຊິຖວາຍໄມ້ສັກໃຫ້ ລວມໆທັງໝົດບ້ານ ໄດ້ໄປກໍອອກຕົນຍາດໂຍມກໍໄປຖ້າ ບາງຄົນຖ້າພະອາຈານຕັ້ງແຕ່ 9 ໂມງເຊົ້າ ເຂົາຫວັງວ່າພະລິນຊິໄປສັນເພນນຳ ກໍເລີຍເຮັດໄປເຮັດມາບໍ່ທັນຊ້ຳ ສັນເພນ ຖ້າຕັ້ງແຕ່ 9 ໂມງເຊົ້າ 5 ໂມງແລງຈະໄດ້ເຫັນ ນັ່ງໝົດມື້ ໂອ້ຍ ໄປຮອດຄົນປະມານ 100 ກວ່າຄົນນີ້ແຫຼະ ໄປຮອດກໍອອກຕົນຍາດໂຍມກໍເປັນຕາອີ່ດູຕົນເດ້ ບາງຄົນກໍຖ້າເນາະ ຫວີຜ້າເຂົ້າ ຖ້າແມງວັນຕອມ ຄັກຈັງຄັກ ກໍເລີຍບອກວ່າ ໂອ້ ແມ່ອອກເອີຍ ຂໍອະໄພເດີທີ່ໃຫ້ລໍຖ້າ. ແມ່ອອກວ່າ ໂອ້ຍ ລໍຮອດ 8 ໂມງ ຂ້ານ້ອຍກໍລໍ ແຕ່ຖ້າອາຈານບໍ່ມານີ້ ຂ້ານ້ອຍດ່າໃຫ້ໄດ໋. ກໍເລີຍບອກວ່າ ໂອ້ ລອດໄປ ໄດ້ຮັບປາກວ່າໄປ ຊ້າກໍໄປ ໄວກໍໄປ. ແມ່ອອກກໍວ່າ ໂອ້ ຊ້າກໍຖ້າ ໄວກໍຖ້າ. ກໍເລີຍຖ້າຕັ້ງແຕ່ 8 ໂມງເຊົ້າ 9 ໂມງເຊົ້າ ຈົນຮອດພຸ້ນແຫຼະ 5 ໂມງແລງຈະໄດ້ເຫັນ. ພໍໄດ້ເຫັນ ພະອາຈານກໍວ່າ ເອົ້າ ເຮັດຈັ່ງໃດນໍ ບາດນີ້ ໄມ້ສັກກໍຊິຢາກໄປເບິ່ງ ຕາເວັນກໍຄ່ຳລົງ ຄ່ຳລົງ ມົນກໍຢາກພາເຂົາສວດ. ບາດນີ້ແມ່ອອກໜຶ່ງກໍໄປແຕ່ງ ໂອ້ຍ ຂ້ານ້ອຍຂໍຕໍ່ຍອດນຳເດີອາຈານເດີ. ບາດນີ້ພະອາຈານກໍເລີຍ ເອົ້າ ແມ່ອອກນີ້ຫາແຕ່ແນວເສຍເງິນນີ້ລະເນາະ. ແມ່ອອກກໍເລີຍ ບາດນີ້ພະອາຈານກໍເລີຍບອກວ່າ ເອົ້າ ຜູ້ໃດກໍຜູ້ຢາກເຮັດບຸນ ພໍດີວ່າວັດນັ້ນ ເຂົາກຳລັງສ້າງສາລາ ເຮັດສາລາ ບາດນີ້ຂຶ້ນຫຼັງຄາແລ້ວ ແຕ່ບໍ່ມີງົບມຸງ. ພະອາຈານກໍເລີຍວ່າ ເອົ້າ ຖ້າປັດຈຸປັດໄຈທີ່ສຸເຈົ້າຖວາຍພະອາຈານທັງໝົດທັງມວນນີ້ ຊິຂໍຖວາຍໃຫ້ວັດນີ້ເລີຍ. ຕໍ່ຍອດທັງໝົດທັງມວນ ທີແລກໄດ້ເງິນຢູ່ 6 ລ້ານ. ພະອາຈານກໍເລີຍ ເອົ້າ ພໍດີລະ 6 ລ້ານກີບນີ້ ຊິໄດ້ແຕ່ສາລາ ຊິໄດ້ແຕ່ອັນນັ້ນເດ້ ໄດ້ແຕ່ເຟືອງດຽວ. ເອົ້າ ພະອາຈານກໍເລີຍພໍດີເອົາສະຕິກເກີໄອ້ຍັນຂອງພະອາຈານນະ ເອົ້າ ຜູ້ໃດມາຕໍ່ຍອດລອບສອງນີ້ ຊິເອົາສະຕິກເກີຍັນໃຫ້. ໂອ້ ເຮັດໄປເຮັດມາໄດ້ 16 ລ້ານ ໄດ້ 16 ລ້ານກີບ. ອໍ ລວມໃນນັ້ນກໍເງິນຂອງພະອາຈານແດ່ຫັ້ນລະ ພໍດີເອົາເງິນໄປ ພະອາຈານມີເງິນຕິດຖົງຢູ່ 2 ລ້ານກີບກັບ 1,000 ບາດ ພໍດີມອບໃຫ້ເຂົາໝົດເປະເລີຍ. ແມ່ໃຫຍ່ໜຶ່ງກໍເລີຍວ່າ ໂອ້ ອາຈານ ເຫັນພະອາຈານຖວາຍວັດໝົດ ຂ້ານ້ອຍກໍດີອົກດີໃຈ ຂ້ານ້ອຍມີເງິນຢູ່ 30 ພັນກີບນີ້ແຫຼະ ວ່າຊິໄປຊື້ແປ້ງນົວ ກໍເລີຍມາຖວາຍຕໍ່ຍອດ ກໍເປັນ 16 ລ້ານ 9 ແສນ 16 ລ້ານ 9 ແສນກີບ ກໍເລີຍຖວາຍໃຫ້ວັດໃຫ້ໝົດເລີຍ. ອອກຕົນຍາດໂຍມກໍດີໃຈແລ້ວບາດນີ້ ແມ່ອອກບອກວ່າ ເທື່ອໜ້າມາອີກເດີ ພວກຂ້ານ້ອຍກໍຊິເອົາໄມ້ສັກຖວາຍ. ກໍເລີຍໄປເບິ່ງຕົ້ນສັກ ມີແຕ່ຕົ້ນໃຫຍ່ໆ ສ່ຳນັ້ນສ່ຳນັ້ນ ພະອາຈານກໍຊິໄດ້ໄປ ແລ້ວກໍຊິໄດ້ໄປເອົາໄມ້ສັກມາເຮັດວັດ ແລະ ເອົາມາໄວ້ເນາະ ເຮັດວັດເຮັດ ກໍຖືວ່າຢູ່ເມືອງບ້ານດອນ ບ້ານໜອນຮຽງ ເມືອງໝື່ນ ແຂວງວຽງຈັນ. ຂັບລົດກັບໄປກັບມາກໍ 70 ກວ່າກິໂລພຸ້ນເດ້. ນັ່ງລົດ ທັງໝົດທັງມວນກໍ ໂອ້ ໄປກັບກໍ 200-300 ກິໂລພຸ້ນແຫຼະ. ຕື່ນຕັ້ງແຕ່ເຊົ້າໆ. ໂອ້ ຂໍເວົ້ານິທານຈົວສັກໜ້ອຍໜຶ່ງເນາະ, ອີກປະມານ 10 ນາທີຈຶ່ງສວດມົນ 5 ນາທີ 10 ນາທີ. ຈົວກໍ ໂອ້ ມື້ເຊົ້ານີ້ຕື່ນມາສວດມົນໄດ໋, ຕື່ນສວດມົນເກັບຂະຫຍອກຂະເຫຍື້ອແທ້ນີ້ ເຮີ້ຍ ແປນຍ້ອນໄອ້ຈົວແຫຼະ. ມື້ອື່ນນັ້ນຕື່ນອີກເນາະ ເນາະ. ມື້ອື່ນກໍຕື່ນແຕ່ເຊົ້າມາສວດມົນ, ມື້ອື່ນນີ້ເອົາ 5 ໂມງ ມື້ອື່ນນີ້ເນາະ. ໄຫວຢູ່ເນາະ ຈົວນ້ອຍເນາະ. ມື້ອື່ນນີ້ 5 ໂມງເຊົ້າ 5 ໂມງຕ້ອງຕຽມ ມາສວດມົນຄັກໆ ຈະໄດ້ພາວະນາດີໆເດ້. ລົງຄລິບໄປມື້ເຊົ້ານີ້ ແມ່ອອກໜຶ່ງຖາມມາ ໂອ້ ອາຈານ ຈົວຄືລອຍສັກຫຼາຍແທ້? ພະອາຈານກໍເລີຍບໍ່ຮູ້ຊິຕອບຈັ່ງໃດ. ມີແມ່ອອກໜຶ່ງຄອມເມັນ ຈົວນັ້ນນີ້ຄືຊິດື້ເນາະ. ພະອາຈານວ່າ ຮູ້ຈັ່ງໃດວ່າດື້ເນາະ? ພະອາຈານກໍເລີຍຕອບແກ້ໜ້າເຂົາ ໂອ້ ແມ່ອອກເອີຍ ເຫັນເຂົາມີລອຍສັກນະ ເຂົາອາດຈະເປັນຄົນດີກໍໄດ້ໃດ໋. ຄົນທີ່ບໍ່ມີລອຍສັກ ບາງຄັ້ງກະບໍ່ເປັນຄົນດີ. ເຮົາຢ່າໄປຕັດສິນຄົນທີ່ລອຍສັກ ແມ່ນບໍ່ກອບ? ເນາະ. ເຖິງແມ້ວ່າຂ້ອຍມີລອຍສັກ ແຕ່ຂ້ອຍກໍບໍ່ເຄີຍເຮັດໃຫ້ແບບສັງຄົມເດືອດຮ້ອນໃດ໋. ຄົນບໍ່ມີລອຍສັກບາງທີກໍເຮັດໃຫ້ກັບສັງຄົມເດືອດຮ້ອນ. ເຂົາຍັງບອກວ່າ ຢ່າເພິ່ງຕັດສິນຄົນທີ່ລອຍສັກ. ບາງຄັ້ງບາງຄາວບາງຄົນວ່າ ໂອ້ ມີລອຍສັກບໍ່ກ້າເຂົ້າໃກ້. ຮູ້ໜ້າບໍ່ຮູ້ໃຈເດ້ແມ່ອອກເອີຍເນາະ. ເພາະສະນັ້ນແລ້ວກະ ມື້ອື່ນລົງຄລິບໃໝ່ອີກ. ນີ້ ດີແມ່ບໍ່ໃຫ້ເບິ່ງທາງຫຼັງ ມັນເຕັມ ທາງຫຼັງມັນເຕັມບໍ່? ທາງຫຼັງກະສັກເນາະ. ເຫັນບໍ່ ລອຍສັກ ແກ້ງຢາມາຮາບໍ່ ແກ້ງອີ່ຫຍັງວະ ໄອ້ທີ່ໄອ້ຍີ່ປຸ່ນຫັ້ນນະ ແກ້ງຢາກຸຊາພຸ້ນເດ້. ລູກສິດລູກຫາຂອງແກ້ງຢາກຸຊາພຸ້ນ. ແລ້ວກໍບໍ່ເປັນຫຍັງ ຄັກເດ້ລອຍສັກລາວເນາະ. ຖືວ່າມີລອຍສັກໃຫ້ເຂົາໄດ້ເບິ່ງໄດ້ເຫັນ ກໍຢ່າງທີ່ພະອາຈານບອກຫັ້ນແຫຼະ ຢ່າເພິ່ງຕັດສິນຄົນທີ່ໃບໜ້າ. ແຕ່ກໍຢ່າທໍ້ ມີລອຍສັກກັບໜ້າຕາດີກໍພໍເນາະ ເນາະ. ເອົາ ພ້ອມແລ້ວເນາະ ບັດນີ້ເນາະ. ພ້ອມແລ້ວ. ຈະເລີນພອນເດີ ອອກຕົນຍາດໂຍມ ອາຈານທີ່ພ້ອມແລ້ວກໍຕຽມສວດມົນເນາະ. ກໍເນື່ອງດ້ວຍວ່າມື້ນີ້ເວລາເລດ ກໍໄປນິມົນມາ ກໍເລີຍເລດເວລາສວດມົນໜ້ອຍໜຶ່ງ ແຕ່ກໍບໍ່ເປັນຫຍັງ ເອົາບຸນນຳກັນ. ພ້ອມແລ້ວເນາະ. ພ້ອມແລ້ວ ເປີດໜັງສືໄປໜ້າທີ 22 ຫຼືວ່າສວດຄາຖາເງິນລ້ານບໍ່ມື້ນີ້? ຄາຖາເງິນລ້ານ ເນາະ ເອົາຄາຖາເງິນລ້ານແດ່ເນາະ ຈະໄດ້ເງິນລ້ານເນາະ. ແມ່ຄຳແກ້ວໄດ້ເງິນລ້ານບໍ່ມື້ນີ້? ໝົດ ເວົ້າໃຫ້ໝົດເນາະ. ອະຣະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ. ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ພຸດທັງ ສະຣະນັງ ຄັດສາມິ. ທຳມັງ ສະຣະນັງ ຄັດສາມິ. ສັງຄັງ ສະຣະນັງ ຄັດສາມິ. ທຸຕິຍຳປິ ພຸດທັງ ສະຣະນັງ ຄັດສາມິ. ທຸຕິຍຳປິ ທຳມັງ ສະຣະນັງ ຄັດສາມິ. ທຸຕິຍຳປິ ສັງຄັງ ສະຣະນັງ ຄັດສາມິ. ຕະຕິຍຳປິ ພຸດທັງ ສະຣະນັງ ຄັດສາມິ. ຕະຕິຍຳປິ ທຳມັງ ສະຣະນັງ ຄັດສາມິ. ຕະຕິຍຳປິ ສັງຄັງ ສະຣະນັງ ຄັດສາມິ. ປານາຕິປາ ຕາ ເວ ຣະມະນີ ສິກຂາປະທັງ ສະມາທິຍາມິ. ອະທິນນາທານາ ເວຣະມະນີ ສິກຂາປະທັງ ເມສຸ ມິດສາຈາລາ ເວລະມະນີ ສິກຂາປະທັງ ສະມາທິຍາມິ. ມຸສາວາທາ ເວລະມະນີ ສິກຂາປະທັງ ສະມາທິຍາມິ. ສຸລາເມລະຍະມັດສະປະມາທັດຖານາ ເວລະມະນີ ສິກຂາປະທັງ ສະມາທິຍາມິ. ອິຕິປິໂສ ພະຄະວາ ອະລະຫັງ ສຳມາສຳພຸດໂທ ວິຊາຈາລະນະສຳປັນໂນ ສຸຄະໂຕ ກະວິທູ ອະນຸດຕະໂລ ປຸລິສະທຳມະສາລະຖິ ສັດຖາເທວະມະນຸດສານັງ ພຸດໂທ ພະຄະວາຕິ. ສະຫວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈັດຕັງ ເວລິຕາໂພ ວິນຍູຫີຕິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸຈຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະທິດັງ ຈັດຕາລິ ປຸລິສະຍຸຄານິ ອັດຖະປຸລິສະປຸກຄະລາ ເອສະ ພະຄະວະໂຕ ສາວະກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລິກະລະນີໂຍ ອະນຸດຕະລັງ ປຸນຍັກເຂດຕັງ ໂລກັດສາຕິ. ສຳປະຈິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພາຫຸ ຕິ ພຸດທະມະອາໂອ ນະໂມ ພະລາຍາ ວິລາທະໂຍ ວິລະໂຄນາຍັງ ວິລາອິງສາ ວິລາທາສີ ວິລາທາສາ ວິລາອິທິໂຍ ພຸດທະສາມານິ ມາມະ ພຸດທະສາສະວະໂຫ ສຳປະຈິດສາມິ ເພັງເພັງ ພາພາ ຫາຫາ ລືລື ສຳປະຈິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາ ພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພາຫຸ ຕິ ພຸດທະມະອາໂອ ນະໂມ ພະລາຍາ ວິລາ ທະໂຍ ວິລະໂຄນາຍັງ ວິລາອິງສາ ວິລາທາສີ ວິລາທາສາ ວິລາອິທິໂຍ ພຸດທະສາມານິ ມາມະ ພຸດທະສາສະວະໂຫ ສຳປະຈິດສາມິ ເພັງເພັງ ພາພາ ຫາຫາ ລືລື ສຳປະຈິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພາຫຸ ຕິ ພຸດທະມະອາໂອ ນະໂມ ພະລາຍາ ວິລາທະໂຍ ວິລະໂຄນາຍັງ ວິລາອິງສາ ວິລາທາສີ ວິລາທາສາ ວິລາອິທິໂຍ ພຸດທະສາມານິ ມາມະ ພຸດທະສາສະວະໂຫ ສຳປະຈິດສາມິ ເພັງເພັງ ພາພາ ຫາຫາ ລືລື ສຳປະຈິດສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ພາຫຸ ຕິ ພຸດທະມະອາໂອ ນະໂມ ພະລາຍາ ວິລາທະໂຍ ວິລະໂຄນາຍັງ ວິລາອິງສາ ວິລາທາສີ ວິລາທາສາ ວິລາອິທິໂຍ ພຸດທະສາມານິ ມາມະ ພຸດທະສາສະວະໂຫ ສຳປະຈິດສາມິ ເພັງເພັງ ພາພາ ຫາຫາ ລືລື ສຳປະຈິ ຕິສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ບາຫູ ອະຕິພຸດທະມະ ອາອຸ ນະໂມ ພຸດທາຍະ ວິລາທະໂຍ ວິລະໂຄນາຍັງ ວິລະອິງສາ ວິລະທາສີ ວິລະທາສາ ວິລະອິລິໂຍ ພຸດທະສາມານີ ມາມະ ພຸດທະສາສະວະໂຫ ສາມະຕິສາມິ ເພັງເພັງ ພາພາ ຫາຫາ ຣືຣື ສາມະຕິສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ບາຫູ ອະຕິພຸດທະມະ ອາອຸ ນະໂມ ພຸດທາຍະ ວິລາທະໂຍ ວິລະໂຄນາຍັງ ວິລະອິງສາ ວິລະທາສີ ວິລະທາສາ ວິລະອິລິໂຍ ພຸດທະສາມານີ ມາມະ ພຸດທະສາສະວະໂຫ ສາມະຕິສາມິ ເພັງເພັງ ພາພາ ຫາຫາ ຣືຣື ສາມະຕິສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ບາຫູ ອະຕິພຸດທະມະ ອາອຸ ນະໂມ ພຸດທາຍະ ວິລາທະໂຍ ວິລະໂຄນາຍັງ ວິລະອິງສາ ວິລະທາສີ ວິລະທາສາ ວິລະອິລິໂຍ ພຸດທະສາມານີ ມາມະ ພຸດທະສາສະວະໂຫ ສາມະຕິສາມິ ເພັງເພັງ ພາພາ ຫາຫາ ຣືຣື ສາມະຕິສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ບາຫູ ອະຕິພຸດທະມະ ອາອຸ ນະໂມ ພຸດທາຍະ ວິລາທະໂຍ ວິລະໂຄນາຍັງ ວິລະອິງສາ ວິລະທາສີ ວິລະທາສາ ວິລະອິລິໂຍ ພຸດທະສາມານີ ມາມະ ພຸດທະສາສະວະໂຫ ສາມະຕິສາມິ ເພັງເພັງ ພາພາ ຫາຫາ ຣືຣື ສາມະຕິສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ບາຫູ ອະຕິພຸດທະມະ ອາອຸ ນະໂມ ພຸດທາຍະ ວິລາທະໂຍ ວິລະໂຄນາຍັງ ວິລະອິງສາ ວິລະທາສີ ວິລະທາສາ ວິລະອິລິໂຍ ພຸດທະສາມານີ ມາມະ ພຸດທະສາສະວະໂຫ ສາມະຕິສາມິ ເພັງເພັງ ພາພາ ຫາຫາ ຣືຣື ສາມະຕິສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ບາຫູ ອະຕິພຸດທະມະ ອາອຸ ນະໂມ ທາຍະ ວິລາທະໂຍ ວິລະໂຄນາຍັງ ວິລະອິງສາ ວິລະທາສີ ວິລະທາສາ ວິລະອິລິໂຍ ພຸດທະສາມານີ ມາມະ ພຸດທະສາສະວະໂຫ ສາມະຕິສາມິ ເພັງເພັງ ພາພາ ຫາຫາ ຣືຣື ສາມະຕິສາມິ ນາສັງສີໂມ ພົມມາ ຈະ ມະຫາເທວາ ສັບເພ ຍັກຂາ ປະລາຍັນຕິ ພົມມາ ຈະ ມະຫາເທວາ ອະພິລາພາ ພະວັນຕຸເມ ມະຫາປຸນໂຍ ມະຫາລາໂພ ພະວັນຕຸເມ ມິເຕ ບາຫູ ອະຕິພຸດທະມະ ອາອຸ ນະໂມ ພຸດທາຍະ ວິລາທະໂຍ ວິລະໂຄນາຍັງ ວິລະອິງສາ ວິລະທາສີ ວິລະທາສາ ວິລະອິລິໂຍ ພຸດທະສາມານີ ມາມະ ພຸດທະສາສະວະໂຫ ສາມະຕິສາມິ ເພັງເພັງ ພາພາ ຫາຫາ ຣືຣື. ຂ້າພະເຈົ້າ ຂ້າພະເຈົ້າ ລະລຶກເຖິງ ລະລຶກເຖິງ ຄຸນພະພຸດທະເຈົ້າ ຄຸນພະພຸດທະເຈົ້າ ຄຸນພະທຳ ຄຸນ ພະທຳ ຄຸນພະສົງ ຄຸນພະສົງ ຄຸນບິດາມານດາ ຄຸນບິດາມານດາ ຄຸນຄູບາອາຈານ ຄຸນຄູບາອາຈານ ຈົ່ງມາດົນບັນດານ ຈົ່ງມາດົນບັນດານ ໃຫ້ໃຈຂອງຂ້າພະເຈົ້າ ໃຫ້ໃຈຂອງຂ້າພະເຈົ້າ ຈົ່ງລວມລົງເປັນສະມາທິ ຈົ່ງລວມລົງເປັນສະມາທິ ພຸດໂທ ທຳໂມ ສັງໂຄ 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 ພຸດໂທ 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 ດຽວນັ່ງສະມາທິເດີ ບັດນີ້ຕັ້ງຈິດຕັ້ງໃຈ ຂະຫຍັບຂະເຢືອນໃຫ້ມັນເຂົ້າສະມາທິໜ້ອຍໜຶ່ງເນາະ ຂະຫຍັບຂະເຢືອນເຮົານັ່ງ ຈະໄດ້ຈິດໃຈເປັນສະມາທິ ເປັນບຸນເປັນກຸສົນ. ມື້ນີ້ກໍໄດ້ພາສວດມົນອິຕິປິໂສ ຮັບສິນ ສວດຮັບສິນ ແລ້ວກໍອິຕິປິໂສ ແລ້ວກໍໂດຍພະຄາຖາເງິນລ້ານເກົ້າຈົບເນາະ. ເພາະວ່າພະອາຈານກໍໄດ້ເດີນທາງມາ ໄປກິດນິມົນມາ ເດີນທາງມາຮອດ ຢ່າວ່າຈັ່ງຊັ້ນຈັ່ງຊີ້ເລີຍເດີ ແມ່ອອກເດີ ລົງມາຮອດ ຍັງບໍ່ທັນໄດ້ອາບນ້ຳ ສະມາສວດມົນກ່ອນ ເພາະວ່າອອກຕົນຍາດໂຍມກໍມາຖ້າດົນ ກໍເລີຍສວດມົນເສັດຮຽບຮ້ອຍ ຄ່ອຍສົງນ້ຳ ແຕ່ຕອນນີ້ຂໍສົງນ້ຳທັງຈິດທັງໃຈກ່ອນ ເພາະວ່າອີ່ຫຍັງ ມື້ນີ້ກໍໄປເຮັດບຸນເຕັມທີ່ ໄປຊ່ວຍເຂົາສ້າງສາລາ ເຖິງແມ້ວັດຕົວເອງກໍຍັງກຳລັງສ້າງ ອອກຕົນຍາດໂຍມເອີຍ ແຕ່ກໍຄົນກໍ ໂອ້ຍ ພະອາຈານກໍຢາກມີເງິນຫຼາຍໆ ໄດ້ໄປຊ່ອຍເຂົາສ້າງ ແຕ່ພະອາຈານກໍເລີຍບອກວ່າ ເອົາໄປຊ່ອຍເຂົາເລັກໆນ້ອຍໆກ່ອນ ແຕ່ຂອງພະອາຈານນີ້ກໍກຳລັງເຮັດ ກຳລັງເຮັດ ກຳລັງທຳ ຕອນນີ້ກຳລັງປັບປຸງບ່ອນຊິເທບ່ອນຖານພະພຸດທະຮູບ ເຮັດຖານພະພຸດທະຮູບ ຕອນນີ້ກໍຍັງຂາດເຈົ້າພາບ ເຈົ້າສັດທາ ພະອາຈານກໍເລີຍເນັ້ນສວດມົນ ບອກວ່າ ເອົາ ຖ້າບໍ່ມີແທ້ໆ ກໍຂໍໃຫ້ເຮັດເທວະດາມາຊ່ອຍ ເທວະດາກໍຄືໃຜ ກໍຄືອອກຕົນຍາດໂຍມນີ້ລະ ມາສວດມົນນຳກັນນີ້ລະ ມາສວດມົນກໍຄືຢ່າງນ້ອຍກໍເປັນກຳລັງຈິດກຳລັງໃຈ ຫາເກັບເລັກປະສົມນ້ອຍ ແຕ່ຕອນນີ້ພະອາຈານກໍເລັ່ງຊິເຮັດບ່ອນນັ່ງສະມາທິນີ້ລະ ເພາະວ່າຫຍັງ ອອກຕົນຍາດໂຍມມານັ່ງສະມາທິກໍອຽງຊ້າຍຢູ່ຄູ່ມື້ເນາະ ອຽງຊ້າຍ ພະອາຈານກໍເອົາ ຕັດສິນໃຈແລ້ວ ມື້ອື່ນນີ້ກໍຊິວາງແຜນ ເອົາດິນມາເຄົ້າ ເອົາດິນມາຖົມ ເອົາດິນມາເຄົ້າ ເອົາດິນມາຖົມ ພໍຊິໄດ້ປັບພື້ນທີ່ໃຫ້ງາມໆ ເພາະວ່າຫຍັງ ພະອາຈານຕັ້ງໃຈໄວ້ວ່າ ພະອາຈານເວົ້າວ່າສອງທິດ ພະອາຈານກໍຊິເຮັດ ລົງມືເຮັດ ແຕ່ເຮັດໄປເຮັດມາ ແມ່ອອກເອີຍ ຕອນເວົ້າວ່າຕອນສອງທິດຊິເຮັດນະ ມີງົບຢູ່ປະມານ 30 ລ້ານ 30 ລ້ານກີບ ເຮັດໄປເຮັດມາເງິນ 30 ລ້ານກີບ ເອົາໄປຊ່ອຍບ່ອນນັ້ນ ເອົາໄປຊ່ອຍບ່ອນນີ້ ເຮັດໄປເຮັດມາຍັງເຫຼືອເງິນ 10 ລ້ານກີບ ພະອາຈານກໍ ເອົາ 10 ລ້ານກີບກໍໄດ້ຈັກລົດ ໄດ້ 20 ລົດ ເອົາດິນມາເຄົ້າ 20 ລົດກໍຍັງໄຄ ຍັງພໍບ່ອນໄດ້ບ່ອນນັ່ງສະມາທິກ່ອນ ແຕ່ກໍເຊື່ອເຖາະ ຖ້າພະອາຈານເຮັດ ພະອາຈານເຊື່ອວ່າເທວະດາ ຫຼືວ່າອອກຕົນຍາດໂຍມຕ້ອງຊ່ວຍ ພະອາຈານກໍຊິເອົາດິນເຄົ້າ ມື້ອື່ນນີ້ກໍໃຫ້ນາຍຊ່າງນີ້ຈັບລະດັບເບິ່ງກ່ອນວ່າຊິໃສ່ດິນຈັກລົດ ເພາະວ່າພະອາຈານເຫັນອອກຕົນຍາດໂຍມມານັ່ງສະມາທິແລ້ວອຽງຊ້າຍອຽງຂວາ ບາງຄົນນີ້ຫັນໜ້າໄປໃສ່ກຳແພງພຸ້ນ ເພາະວ່າເພິ່ນເຈັບແອວເນາະ ເພາະວ່າພື້ນທີ່ມັນບໍ່ອັນນັ້ນ ແລ້ວກໍຖານພະພຸດທະຮູບຂອງເຮົາກໍໃກ້ເສັດແລ້ວລະ ອອກຕົນຍາດໂຍມເອີຍ ຖານພະພຸດທະຮູບນີ້ນະ ໃຊ້ງົບປະມານຢູ່ ທັງໝົດທັງມວນນີ້ປະມານ 7-8 ແສນ ຕອນນີ້ຈ່າຍເຂົ້າໄປແລ້ວ 2 ແສນແລ້ວ ຍັງອີກຫາ ພະອາຈານຕ້ອງຫາປັດຈຸປັດໄຈ ສວດມົນນັ່ງສະມາທິນີ້ແຫຼະ ຕ້ອງຫາໃຫ້ເພີ່ມໄດ້ອີກປະມານ 5 ແສນ ສວດມົນນັ່ງສະມາທິ ຫຼັງຈາກທີ່ອອກຕົນຍາດໂຍມກັບແລ້ວ ພະອາຈານຕ້ອງມານັ່ງສວດມົນນັ່ງສະມາທິອີກໄດ໋ ອອກຕົນຍາດໂຍມ ເພື່ອຫຍັງ? ເພື່ອໃຫ້ອອກຕົນຍາດໂຍມເຂົາ ຄົນທີ່ມາອະທິຖານຂໍພອນຂາຍທີ່ຂາຍທາງໃຫ້ສຳເລັດ ເພາະວ່າບາງຄົນນີ້ກະມາຂາຍທີ່ຂາຍທາງກະສຳເລັດ ເຂົາກະມາຮ່ວມຊ່ວຍພະອາຈານຄົນລະແສນສອງແສນກີບ ກະມາຮ່ວມ. ຢ່າງມື້ນີ້ກະຄະນະສາຍບຸນມາແຕ່ໄທ ຄະນະສາຍບຸນມາແຕ່ໄທ ມາຈາກອຸດອນ ມາຈາກໜອງຄາຍ ກະຮ່ວມອຸໂປໂມທະນາຜູ້ລະ 100-200 ບາດ ກະໄດ້ປັດຈຸປັດໄຈປະມານ 2-3,000 ບາດ ກະເອົາໄວ້ເກັບໄວ້ນີ້ແຫຼະ ເອົາໄວ້ສ້າງສານີ້ແຫຼະ. ໂອ້ ເຫັນແລ້ວກະອອກຕົນຍາດໂຍມກະໄດ້ຊ່ວຍພະອາຈານ ແລ້ວກະອະນຸໂມທະນາສາທຸບຸນກັບຄະນະສາຍບຸນຈາກປະເທດອາເມລິກາ. ມື້ນີ້ກະສາຍບຸນຂອງຄະນະຈາກສາຍບຸນອາເມລິກາໄດ້ຮ່ວມຄົນລະ 100 ໂດລາ 200 ໂດລາ ໄດ້ໂອນມາ ພະອາຈານກໍໄດ້ຮັບແລ້ວ ກໍຂໍອະນຸໂມທະນາບຸນທີ່ໄດ້ຮ່ວມຖວາຍປັດຈຸປັດໄຈສ້າງສາວັດວາ ວັດໃໝ່ຂອງພະອາຈານເນາະ. ກໍພະອາຈານໄດ້ໄປຮັບມາແລ້ວ ກໍອະນຸໂມທະນາບຸນ. ຊ່ວງນີ້ກໍຝົນຕົກແດ່ ຝົນຕົກແດ່ ກໍເລີຍເຮັດໃຫ້ສະຖານທີ່ຂອງເຮົາມັນເປຶມັນເປື້ອນ ແຕ່ກໍອົດທົນເອົາເດີແມ່ໃຫຍ່ເດີ ເພາະວ່າອີ່ຫຍັງ ເສດຖີໃຈບຸນ ນາຍທຶນໃຈດີ ໂອ້ ເພິ່ນມານັ່ງຢູ່ດ້ານຫຼັງເຮົາ ແລ້ວເພິ່ນວ່າຊິເປັນເຈົ້າພາບໃຫ້ເບື້ອງຕົ້ນ 10 ຄັນລົດເນາະແມ່ໃຫຍ່ເນາະ. ເປັນເຈົ້າພາບໃຫ້ 10 ຄັນລົດ ແລະ ກໍຊິໄດ້ປັບປຸງພື້ນທີ່ເຮົາໃຫ້ມັນລຽບງ່າຍ. ມື້ນີ້ກໍທາງຄະນະເມືອງ ທາງຄະນະເມືອງ ທາງຜູ້ຫຼັກຜູ້ໃຫຍ່ເພິ່ນກໍມາລົງພື້ນທີ່ ມາລົງພື້ນທີ່ ມາຕວດມາຕາເບິ່ງວ່າ ໂອ້ ວັດອາຈານລິນເນາະ ວັດໃໝ່ພະອາຈານລິນ. ຫຼາຍຄົນກໍຖາມວ່າ ໂອ້ ເປັນຫຍັງຕ້ອງຊື່ວ່າວັດປ່າບຸນນາລິນນາຄາລາມ? ຊື່ວ່າວັດປ່າບຸນນາລິນນາຄາລາມ ກໍຄືບຸນ ກໍຄືກຸສົນ ຄືຄຸນງາມຄວາມດີ ກໍຄືກຸສົນຄຸນງາມຄວາມດີທີ່ເຮົາໄດ້ເຮັດໄດ້ທຳ. ນາກໍຄືຫຍັງ? ນາກໍຄືນາບຸນ. ນາກໍຄືຫຍັງ? ກໍຄືພໍ່ອອກແມ່ອອກນີ້ແຫຼະ ມານັ່ງສະມາທິ ມາສວດມົນ ມານັ່ງສະມາທິພາວະນາ ຮັບສິນ ໄຫວ້ພະ ປະຕິບັດສິນ ປະຕິບັດທຳ ເປັນນາບຸນ ໃຫ້ຄົນມານັ່ງຖືສິນປະຕິບັດທຳນີ້ລະ. ເງິນທຸກກີບທຸກບາດທຸກສະຕັງ ທີ່ໂຍມພໍ່ໂຍມແມ່ໄດ້ເຮັດໄດ້ທຳໄດ້ສ້າງ ກໍເປັນຫຍັງ? ເປັນບຸນເປັນກຸສົນໃຫ້ເຮົາ. ລິນກໍຄືຫຍັງ? ລິນກໍຄືໃນນາມໜຶ່ງກໍຄືເປັນຊື່ດອກບົວ ດອກບົວ ຫຼືວ່າອີກຢ່າງໜຶ່ງກໍຄືຄ້າຍໆແບບຊື່ຂອງພະອາຈານ. ກໍເລີຍບອກວ່າ ດອກບົວກໍງາມຢູ່ ຖ້າເຮົາເອົາດອກບົວໄຫວ້ພະສວດມົນໃຫ້ເຫັນ. ແລ້ວບາງຄົນກໍຖາມວ່າ ນາຄາລາມແປວ່າຫຍັງອາຈານ? ເປັນຫຍັງຕ້ອງເອົາໃສ່ນາຄາລາມ? ນາຄາລາມກໍຄືໃນສະໄໝຄັ້ງພຸດທະການ ພະພຸດທະເຈົ້າເພິ່ນໄປນັ່ງສະມາທິຢູ່ຕົ້ນຈິກຕົ້ນຮັງຢູ່ພຸດທະຄະຍາ ຫຼັງຈາກທີ່ເພິ່ນຕັດສະຮູ້ໄດ້ ເພິ່ນກໍໄປນັ່ງສະມາທິພາວະນາ ຕາກແດດຕາກຝົນຕາກລົມ ທັງຍຸງທັງຫີນທັງອີ່ຫຍັງກັດ ອະລຸງຕຸງນັງ. ໂອ້ຍ ບັດນີ້ພະຍານາກ ພະຍານາກກໍເຫັນພະພຸດທະເຈົ້າເພິ່ນນັ່ງສະມາທິພາວະນາຢູ່ຊື່ໆເນາະ. ພະຍານາກກໍເลื้ອຍມາ ເลื้ອຍມາ ເลื้ອຍມາ ຕົວໃຫຍ່ໃຫຍ່ ເลื้ອຍມາຮອດແລ້ວກໍໂຄດຂຶ້ນ ໂຄດຂຶ້ນ ໂຄດຂຶ້ນ ກໍແຜ່ພັງພານ ແຜ່ພັງພານອ້ອມພະພຸດທະເຈົ້ານີ້ແຫຼະ ປ້ອງກັນບໍ່ໃຫ້ຝົນຕົກ ບໍ່ໃຫ້ແດດຖືກ. ຝົນກະຈັ່ງແມ່ນຝົນຄັກຝົນແນ່ ໂຍມພໍ່ໂຍມແມ່ໂຍມພີ່ເອີຍ 7 ມື້ 7 ຄືນ 7 ມື້ 7 ຄືນ. ໂອ້ຍ ຫຼັງຈາກນັ້ນພໍຝົນຕົກຢຸດຮຽບຮ້ອຍ ພະຍານາກກໍເลื้ອຍລົງມາ ກະກົ້ມກາບ ພະຍານາກນີ້ກໍແປງເປັນມະນົບນ້ອຍເຂົ້າມາກາບພະພຸດທະເຈົ້າວ່າ ກາເຍນະ ວາຈານະ ວາ ເຈຕະສະວາ ພຸດເທ ກຸກຳມັງ ປະກະຕັງ ມະຍາຍັງ ດ້ວຍກາຍວາຈາໃຈທີ່ຂ້າພະເຈົ້າໄດ້ລ່ວງເກີນພະພຸດທະເຈົ້າ ຂໍອະໂຫສິກຳໃຫ້ຂ້າພະເຈົ້າດ້ວຍເຖີດ. ພະພຸດທະເຈົ້າກໍເລີຍຕັດພະທຳມະເທດສະໜາໃຫ້ຟັງອີກ. ຫຼັງຈາກນັ້ນກໍສັດທາເດ້ ບັດນີ້ພະຍານາກກໍສັດທາໃນພະພຸດທະເຈົ້າ ທຸກມື້ວັນສິນ ທຸກມື້ວັນພະກໍຂຶ້ນມາຟັງເທດຟັງທຳນຳພະພຸດທະເຈົ້າ. ພະພຸດທະເຈົ້ານີ້ເພິ່ນນີ້ ໂອ້ ເກັ່ງ ບໍ່ໄດ້ແຕ່ສອນຄົນໄດ້ອອກຕົນຍາດໂຍມ ກາງເວັນນີ້ ກາງເວັນນີ້ສອນມະນຸດມະນາ ຕົກກາງຄືນມາສອນເທວະດາ ສອນພະຍາອິນພະຍາພົມໃຫ້ເປັນຄົນດີ ໃຫ້ເປັນຄົນມີສິນມີທຳ. ນີ້ລະກໍຄືທີ່ໄປທີ່ມາຂອງນາຄາລາມ. ນາຄາລາມກໍຄືພະຍານາກ. ພະອາຈານກໍເລີຍວ່າ ເອົາ ລົງທ້າຍດ້ວຍນາຄາລາມ ເພາະວ່າໃນພະໄຕປິດົກກໍຂຽນໄວ້ວ່າ ພະພຸດທະເຈົ້າຂອງເຮົານີ້ ພະຍານາກມາປົກປັກຮັກສາ ມາ ເຂົາເອີ້ນວ່າຈັ່ງໃດ ມາບັງແດດບັງຝົນບັງລົມຫັ້ນລະເນາະ. ກໍເລີຍໄດ້ເປັນຊື່ໄວ້ ໃຫ້ເປັນຢ່າງນ້ອຍໆ ເພິ່ນກໍໄດ້ມາຊ່ວຍເຮົາໃນການສ້າງສາວັດວາເດ້ ອະນາຄົດຂ້າງໜ້ານະ ອອກຕົນຍາດໂຍມເນາະ. ເພາະສະນັ້ນແລ້ວ ມື້ນີ້ກໍອະນຸໂມທະນາບຸນເດີ ກັບຄະນະສາຍບຸນສາຍຍາຕິທຳ ໃຫ້ໄດ້ຕັ້ງຈິດຕັ້ງໃຈແຜ່ເມດຕາພາວະນາໃຫ້ສະຖານທີ່ນີ້ໃຫ້ຮຸ່ງໃຫ້ເຮືອງ ໃຫ້ເປັນສະຖານທີ່ປະຕິບັດສິນປະຕິບັດທຳ ສວດມົນພາວະນາເນາະ ກໍຖືວ່າເປັນບຸນເປັນກຸສົນຂອງເຮົາລະ ເຮົາໄດ້ເຮັດ ເຮົາໄດ້ທຳ ເຮົາໄດ້ມາຮ່ວມກັນສ້າງກັນສາ ເຖິງແມ້ວ່າເຮົາຈະບໍ່ມີເງິນໝື່ນ ເງິນແສນ ເງິນລ້ານຄືເພິ່ນຄືເຂົາ ແຕ່ເຮົາກໍມາຊ່ວຍດ້ວຍແຮງຈິດແຮງໃຈ ມາຊ່ວຍດ້ວຍການປະຕິບັດສິນປະຕິບັດທຳນີ້ລະ ຖືວ່າໄດ້ການຊ່ວຍລະ ເພາະສະນັ້ນແລ້ວ ນົບມືຂຶ້ນ ແຜ່ເມດຕາພ້ອມກັນເດີ ສັບເພ ສັດຕາ ສະດາ ໂຫນຕຸ ອະເວລາ ສຸຂະຊີວິໂນ ຂໍໃຫ້ສັດທັງຫຼາຍ ຈົ່ງເປັນຜູ້ບໍ່ມີເວນຕໍ່ກັນແລະກັນ ຈົ່ງເປັນຜູ້ດຳລົງຊີບຢູ່ເປັນສຸກທຸກເມື່ອເຖີດ ກະຕັງ ປຸນຍັງ ພະລັງ ມະຍັງ ສັບເພ ພາຄີ ພະວັນຕຸ ເຕ ຂໍໃຫ້ສັດທັງສິ້ນນັ້ນ ຈົ່ງເປັນຜູ້ມີສ່ວນໄດ້ສະເຫວີຍຜົນບຸນ ອັນທີ່ຂ້າພະເຈົ້າໄດ້ບຳເພັນແລ້ວນັ້ນເທີນ. ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ ສະວາຄາໂຕ ພະຄະວະຕາ ທຳໂມ ທຳມັງ ນະມັສສາມິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ ສາທຸ. ອ້າວ ໂອ້ ເດັກນ້ອຍຢ່າໄປເຮັດຈັ່ງຊັ້ນອີກເດ້ ບັດນີ້ນະ ເວລາສວດມົນຢ່າໄປຈຸກຈິກຈຸກຈິກເດ້ ດຽວຮຽນບໍ່ເກັ່ງເດ້ເອີຍ ເນາະ. ເອົາ ບັດນີ້ພັກຜ່ອນໃຫ້ຈົວເຮົາ ພັກຜ່ອນໄດ້ ແຕ່ດຽວພະອາຈານຊິພາເຮັດວຽກ ເອົາຜ້າ ເອົາ ໄປເກັບຜ້າເສັດຮຽບຮ້ອຍ ເຮົາຕັກເອົາຂີ້ຊາຍນະມາໂຮຍອັນນີ້ຊ່ອຍກັນເລີຍເນາະ ຈະໄດ້ບຸນເຕັມທີ່ແລ້ວ ມື້ແລງຊິເຈົ້າຢ່າຟ້າວນອນ ປົດຜ້າກ່ອນ ໄຫວບໍ່ ຮະ ໄຫວບໍ່ ໂຈກອກ ເອົາຜ້າໄປໄວ້ທາງນັ້ນກ່ອນ ເຮົາເສັດຮຽບຮ້ອຍ ໄປຕຽມສວານກັບຕຽມລໍ້ໄວ້ເລີຍເຮົາເນາະ ນີ້ ເອົາ ຄັກບາດນີ້ ສາທຸເດີ ເອົາ ສາທຸເດີ ອອກຕົນຍາດໂຍມ ໂຍມພໍ່ ໂຍມແມ່ ໂຍມພີ່ ເອົາ ໃຫ້ແມ່ຖວາຍ 6 ລ້ານຕິ ສາທຸ 6 ລ້ານນີ້ຈັກຄັນ 12 ຄັນບໍ່ໄດ້ແມ່ ໂອ້ ສາທຸ ເອົາ ໃຫ້ຄ້ຳໃຫ້ຄູນ ໃຫ້ລ່ຳໃຫ້ລວຍເດີ ສາທຸ ໃຫ້ໄດ້ຂາຍທີ່ໄວໆ ສາທຸ ໃຫ້ໄດ້ຄ້າໄດ້ຂາຍກໍໄດ້ ໄດ້ຄ້າໄດ້ຂາຍເນາະ ສາທຸ ໂອ້ ແມ່ໃຫຍ່ເພິ່ນເປັນເຈົ້າພາບເບື້ອງຕົ້ນໃຫ້ມາແລ້ວເດີ 6 ລ້ານກີບ ເອົາ ອັນນີ້ໄດ້ຂັນຜູ້ໃດແມ່? ຂັນແມ່ສົມຈິດຕິ ໂອ້ ຂັນແມ່ສຸພັນ ເບິ່ງດູ ມາເຄາະຫົວຫຼາຍໄດ້ບວດໄດ້ເຮີ້ຍ ອະນຸໂມທະນາສາທຸບຸນເດີ ແນ່ ດື້ເຮັງໄປໂຮງຮຽນຈົນໄດ້ຄູບໍ່ຮັບ ເອົາ ພະອາຈານຈ້າງໃຫ້ຫາຍດື້ນີ້ ເອົາ ນີ້ ເອົາ ນີ້ ເອົາໄວ້ໄດ້ຊື້ຂະໜົມເນາະ ເອົາ ມາເຄາະຫົວມາ ເອົາ ຊື່ໂຊກບໍ່? ໂຊກຈະເລີນ ໂຊກຈະເລີນ ເອົາ ຈະເລີນໂຊກ ບາດນີ້ ເອົາ ພຽງ ຫ້າມດື້ແນວໃດບາດນີ້ເດີ ສາທຸ ສາທຸ ເອົາ ເອົາ ກັບໄວ້ ກັບໄປ ສາທຸ ຫ້າມດື້ເດີ ໂດຍແມ່ ໂດຍ ໂດຍຢ່າງດຽວເຮົານະ ແມ່ຄູບໍ່ຢູ່ກໍຈົນບໍ່ໄດ້ໄປໂຮງຮຽນ ເນ່ຍ ຄູຢູ່ຍັງທັນໄດ້ໄປ ໂອ້ ຜູ້ໃດຢາກບວດນະ? ໃສລະ? ໂຊກນີ້ບໍ່? ຜູ້ໃດໄດ້ຢາກບວດນະ ມາເບິ່ງດູ. ໂອ້ຍ ດື້ແລ້ວບໍ່ໃຫ້ບວດເດ້. ຈັກປີແລ້ວ? ຮະ? 10 ປີ. ອະນຸໂລມໃຫ້. ອັນນີ້ເປັນຈັ່ງໃດແມ່? ໂອ້ ເອົາ ໂອ້ ອຸດົມໄຊພຸ້ນນະນີ້. ເທົ່າໃດອັນນີ້? ສອງລົດກໍ 1.2 ລ້ານ. ບໍ່ ເທົ່າໃດ? ລ້ານໜຶ່ງຫັ້ນລະ ລ້ານໜຶ່ງບໍ່ນີ້? ເອົາ ລ້ານໜຶ່ງກໍລ້ານໜຶ່ງ ໄດ້ແລ້ວ ໄດ້ແລ້ວ. ເກັບໄວ້ເງິນຄ່າລົດເດ້. ອຸດົມໄຊ ມາຂໍພອນເລື່ອງຫຍັງນີ້? ໂອ້ ໄດ້ ມາເບິ່ງດູ. ເອົາ ວາງ ເພັດ ເພັດ. ເອົາ ດຽວພະອາຈານສວດໃຫ້ເດີ. ເອົາ ສາທຸ ຂໍໃຫ້ຄ້ຳໃຫ້ຄູນ ໃຫ້ລ່ຳໃຫ້ລວຍ ໃຫ້ໄດ້ສົມຫວັງສົມປາດຖະໜາໄດ໋. ສາທຸ. ໂອ້ ບໍ່ທຳມະດາຕົວນີ້ນະ. ເອົາ ໄດ້ ດຽວພະອາຈານອະທິຖານໃຫ້ເດີ. ເອົາ ດຽວຊິສູດລັດຄິວໃຫ້ເດີ. ເອົາ ໂອ້ ຕິ ໄດ້ ເອົາ ໄປເອົາລູກປະຄຳມາເສັ້ນໜຶ່ງໄປ ອ້າຍເພັດ. ພຸ້ນ ມາຈັກຄົນລະ ອຸດົມໄຊ? ມາຄົນດຽວນະ. ເອົາ ປິດຊະ ພັດລົມມັນຈະບໍ່ດັງ. ເພັດ ຢູ່ກຸຕິພະອາຈານ. ພໍດີດິນລົດໜຶ່ງລະເຈົ້າ ເຫັນໄໝ? ໂອ້ ຢາກເອົາເປັນຄູ່ພ້ອມໄດ້. ເອົາ ອັນນີ້ໄດ້ມານຳກັນຕິ? ເອົາ ມານັ່ງນີ້ໄດ້ນະ. ໂອ້ຍ ຂາບໍ່ດີປານໃດ. ເອົາໃຫ້ເພິ່ນ ໃຫ້ພະອາຈານໄປຢູ່ ແຕ່ເພິ່ນບໍ່ໄດ້ຂຽນຊື່ໃສ່ ແຕ່ວັດບາງຊ້າງ ເອົາໃຫ້ພະອາຈານແລ້ວ. ຂໍຈະເລີນພອນເດີ ອອກຕົນຍາດໂຍມ. ມື້ນີ້ບໍ່ໄດ້ຊາດໄມ ໄມໝົດຖ່ານ. ເອົາ ນີ້ໆ ໃສ່ນີ້ເລີຍ. ເອົາ ໂອ້ ທັງໝົດທັງມວນເປັນ 2 ລ້ານກວ່າພຸ້ນເດ້ແມ່. ສາທຸ ຊ່ວຍພະອາຈານສ້າງວັດເນາະ. ສາທຸ ໃຫ້ຄ້ຳໃຫ້ຄູນ. ຫ້ວຍ ມີຕົ້ນທຶນຖົມທີ່ນີ້ 12 ລ້ານລະ ບໍ່ແມ່ນເນາະ 10 ລ້ານລະເດ້ນະ. ເກືອບຮອດ 10 ລ້ານລະເດ້ນີ້ນະ. ໂອ້ ໄດ້ເກືອບ 20 ລົດລະເດ້. ສາທຸ. ຄັນມັກເພິ່ນເດ້ ເພິ່ນກໍຊິ ຊື້ອັນ ຊື້ດິນ ຍັງບໍ່ທັນມີເງິນຫຼາຍເດີ ພະອາຈານ ໄປຂາຍດິນກ່ອນ. ໂອ້ ຊິລໍໃຫ້ໄດ້ເງິນຄືນມາແລ້ວຈະມາສ້າງ ຊ່ວຍອັນພະອາຈານສ້າງວັດໃໝ່. ເພັດນະ ກາວມາພ້ອມເດີ ເພັດເດີ. ນີ້ຍອດບໍ່ເດີ ໄດ້ບໍ່ ໄອ້ຫຼຽນມາພ້ອມ. ເອົາຫຼຽນມາພ້ອມໄໝເພັດ? ບໍ່ແມ່ນນະ. ສາທຸພະອາຈານເດີ ເຄນດິນນຳເພິ່ນ. ສາທຸ ໃຫ້ຄ້ຳໃຫ້ຄູນ ໃຫ້ລ່ຳໃຫ້ລວຍເດີ. ອັນນີ້ເທົ່າໃດ? ສອງລົດ. ໂອ້ ສາທຸ ນີ້ ໄດ້ຂາຍດິນກ່ອນ. ເພັດ ເອີ ເພັດ ໄປເອົາຫຼຽນ. ຫຼາຍປີແລ້ວ ເພິ່ນຕິດມາໄດ້ 10 ປາຍປີແລ້ວ ຂໍໃຫ້ໄດ້ຄືນ ມາຊ່ວຍອາຈານສ້າງວັດສ້າງ ຂໍໃຫ້ແຕ່ມັນໄດ້ຂາຍເນາະ ພະອາຈານໄດ້ຊ່ວຍ ໄດ້ຄືຊິມາສ້າງມາສາແລ້ວ. ໄດ້ກໍເລີຍມາສ້າງມາສາ ໄດ້ສົມຫວັງ ໄດ້ສົມຫວັງ ສົມຫວັງທຸກຢ່າງ ດຽວຍັງມາເຈີ ທີ່ຮ້ອງຂໍ. ຫຼຽນທີ່ມັນມີອັນເດີ ທີ່ໃສ່ກອບມັນເດີ. ເອົາ ມາ ສອງ ສາມ ແມ່ອອກສີພັນ. ໂອ້ ສາທຸ ເອົາລູກປະຄຳມາພ້ອມອີກ ສອງລົດ. ສອງລົດ ສາທຸ ໃຫ້ຄ້ຳໃຫ້ຄູນ ໃຫ້ລ່ຳໃຫ້ລວຍເດີ. ໂອ້ຍ ເຮັດໄປມາມັນໄດ້ 10 ລ້ານແລ້ວເດ້ນະ. ໂອ້ຍ ໂອ້ ໄດ້ 20 ລົດແລ້ວ. ໄດ້ສົມຫວັງ ຊິໄດ້ມາຖວາຍຕື່ມ. ເອີ ແມ່ນແລ້ວເນາະ. ສາທຸ ຊິໄດ້ມາຖວາຍຊື້ດິນ. ແມ່ໄດ້ 20 ລົດແລ້ວ. ພໍດີອັນນ້ອງຊາຍແມ່ອອກ ອັນເພິ່ນເອົາດິນ 9 ແມັດກາເລ ແລ້ວເພິ່ນໂອນເງິນເຂົ້າບັນຊີ ແລ້ວແມ່ອອກບໍ່ທັນໄດ້ໄປທະນາຄານ. ແລ້ວມື້ອື່ນ ມື້ໃດ ມື້ອື່ນມື້ຮືແມ່ອອກມາແລ້ວຈຶ່ງຈະເອົາ. ສາທຸ ອັນນີ້ດຽວຊິພາ ດຽວອັນນັ້ນ ຈະເລີນພອນເດີ. ອອກຕົນຍາດໂຍມຜູ້ໃດຢາກເປັນເຈົ້າພາບຖົມທີ່ຊ່ວຍພະອາຈານເດີ. ແນ່ ສາທຸ ສາທຸ. ມື້ອື່ນນີ້ຊິ ປະ ຄ່ອຍສະສົມໄປເນາະ. ແມ່ນ ນີ້ຊິຖົມທີ່ນີ້ລະ. ເອົາ ພະອາຈານຂໍອະນຸຍາດປິດໄລກັນນີ້ກັນເດີ ອອກຕົນຍາດໂຍມເດີ. ອອກບັນຊີເດີ ຖວາຍລ້ານໜຶ່ງ. ໂອ້ ແນ່ ໂດຍ ສາທຸ ມັນໄດ້ຮອດ 10 ລ້ານແລ້ວເດ້ນີ້ນະ. ສາທຸ ເອົາ ໃຫ້ຄຳ ມື້ອື່ນຢູ່ແມ່. ເອີ ຫຼານສາວວ່າຊິມາຫາ. ໂອ້ ໄດ້ ໄດ້ ວ່າຊິມາຖວາຍດິນເນາະ. ເຮັງໆ ລວຍໆ ເດີ. ສາທຸ ບັດນີ້ລະວັດຄ່ອຍຊິແລ້ວມື້ນີ້ລະ. ຄ່ອຍເປັນຄ່ອຍໄປເນາະ ພະອາຈານເນາະ. ເອີ ແມ່ນລະ. ເອີ ປິດໄລກ່ອນເດີ.